ດມາແຕ່ແມດເຊັດ ກູບໍ່ສົນກູແທຣັບ ເອ ວຽງຈັນແກ້ງກູແທຣັບ ເອ ນັ່ງແຕ່ງເພງຢູ່ແທຣັບ. ກະເຄີຍຢູ່ບາງເທື່ອ. ເຄີຍ ເຄີຍ ເຄີຍຊື້ ເລື່ອງເຄີຍຊື້ຖົງຢາງເຄີຍ. ສັກແມ່ດິກ ເຊຍຟັກຕອນ. ກະໃຊ້ຢູ່ ແຕ່ກະບໍ່ດຸນະ ບໍ່ຂະຫຍັນ ເວົ້າງ່າຍໆຊະ ບໍ່ຂະຫຍັນ. ແວັກເລີຍ Holy shit. ກະກ້າເນາະ ເຮົາກະໃຫຍ່ແລ້ວຫັ້ນນະ ກະບໍ່ເປັນຫຍັງດອກ. ສະປີດຫົວທີ່ມຶງຍັງບໍ່ເຕັມແມັກ ເຊີມຶງແບັກ. ຄັນຕ້ອງການກະຄືໜ້າດ້ານເຂົ້າໄປຊື້ໂລດ ມັນບໍ່ແມ່ນເລື່ອງຍາກເລື່ອງຈັ່ງຊີ້. ກະເຮົາກະພະຍາຍາມເຮັດໃຫ້ເຮົາເປັນຜູ້ໃຫຍ່ຫັ້ນນະ ມີຄວາມຮັບຜິດຊອບ ກະໜ້າຈະບໍ່ມີບັນຫາ ໜ້າຈະບໍ່ມີບັນຫາ. ຕາຍກະບໍ່ມີລາຄາສູ້. ບໍ່ເລີຍ ບໍ່ເລີຍ ສຳລັບຂ້ອຍບໍ່ເລີຍ ເພາະວ່າທຸກມື້ນີ້ກະພົກຢູ່ເນາະ. ກະຊິຖາມວ່າໜ້າອາຍບໍ່ ມັນກະແລ້ວແຕ່ມຸມມອງ ເພາະວ່າຜູ້ໃຫຍ່ບາງຄົນເພິ່ນອາດຈະເຫັນວ່າມັນເປັນການສົ່ງເສີມວ່າ ໃຫ້ເດັກນ້ອຍມັນເຮັດແນວທີ່ວ່າແບບຍັງບໍ່ເຖິງເວລາບໍ ຫຼືວ່າຈັ່ງໃດ ແຕ່ວ່າການປ້ອງກັນມັນເປັນເລື່ອງທີ່ບໍ່ໜ້າອາຍເລີຍເນາະ. ທີ່ແທ້ອາຍຸ 18 19 ກະບໍ່ເປັນບັນຫາເດ້ ກະຊິເປັນຫຍັງເນາະ. ລາວກູໃຊ້ແຕ່ເງິນກີບ just with ເອ ວຽງຈັນ. ກະພົກຖົງຢາງມັນບໍ່ແມ່ນເລື່ອງບໍ່ດີດອກ ແຕ່ມັນກະເປັນແນວກັນຢ່າງໜຶ່ງ ກັນຕິດເຊື້ອ ກັນໂລກຫຼາຍໆໂລກ ໂລກຜິວໜັງແດ່ ຫຍັງແດ່ແຫຼະ ພົກໄວ້ກະດີແຫຼະ ມັນບໍ່ແມ່ນເລື່ອງແປກດອກ. ຄົນໄວລຸ້ນທຸກມື້ນີ້ກະຖາມໂລດ 80 ເປີເຊັນພຸ້ນແຫຼະທີ່ພົກຖົງຢາງ. ມັນກະເປັນເລື່ອງທຳມະຊາດຂອງຄົນຫັ້ນນະເນາະ ຊິພົກບໍ່ພົກ ມັນກະເປັນເລື່ອງປົກກະຕິເນາະ ຄັນຄົນເຂົາແບບໃຫຍ່ແລ້ວ ແລ້ວມັນເປັນເລື່ອງທຳມະຊາດເນາະ ທີ່ມີຫຍັງກັນ ແຕ່ວ່າກະຄວນຊິພົກໄວ້ຫັ້ນແຫຼະເນາະ ຮູ້ສຶກວ່າມີຄວາມຮັບຜິດຊອບກ່ອນ ແລ້ວປ້ອງກັນຊີ້ນະ ຮັກຕົວເອງ ຮັກຄົນອ້ອມຂ້າງ. ກະຂໍຝາກເນາະວ່າໂລກສະໄໝໃໝ່ມັນປ່ຽນໄປແລ້ວເນາະ ການກັນມັນດີກວ່າການແກ້ຢູ່ແລ້ວ ເພາະວ່າຊຸມື້ນີ້ມັນບໍ່ໄດ້ມີແຕ່ເລື່ອງດຽວ ຫຼືວ່າເລື່ອງມີລູກອີ່ຫຍັງ ມັນມີທັງເລື່ອງເພດ ເລື່ອງພະຍາດຕິດຕໍ່ຕ່າງໆ ເພາະສະນັ້ນການປ້ອງກັນມັນດີ ແລະກະເທ່ສຸດໆ. ຟັງເພງ ພວກກູຟຽວແລ້ວຊິເອົາຈັ່ງໃດ ພວກກູລາວແທບບໍ່ຈຳເປັນຕ້ອງນຳໃຜ ກູຊິຂ້າມຶງຕາຍ. ພົກປອດໂລກ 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 ໂອກາໂມໂຕ ພົກປອດໂລກ. ກູດິດປານນີ້ກະຍັງມະໂນ Yo just with gang ແທບ LAO ມີຂອງດີກໍອອກມາໂຊ.